ທັກທາຍສະບາຍດີພໍ່ແມ່ພີ່ນ້ອງຕອນເຊົ້າວັນຈັນ ຢູ່ທາງປະເທດສະຫະລັດອາເມລິກາ ຢູ່ທາງລັດອິນດຽນາ ເມືອງຟອດເວນ ວັນທີ 24 ເດືອນ 11 2025 ຕອນເຊົ້າວັນຈັນເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງເຮົາ. ຫຼັງຈາກເຂົ້າມາເນາະ ບໍ່ໄດ້ເຮັດວຽກເປັນເວລາຢູ່ 2 ວັນ ເນື່ອງຈາກວ່າຄອມພານີເຂົາປິດໄປ ເພາະວ່າຊິເຂົ້າສູ່ລະດູໜາວ ເລີຍບໍ່ໄດ້ໄປເຮັດວຽກຕໍ່. ທາງຫົວໜ້າກໍເລີຍໄດ້ສົ່ງກັບເຂົ້າບ້ານເນາະ ແຕ່ວ່າບໍ່ມີບ້ານຢູ່ ກໍເລີຍມາຢູ່ອາໄສຢູ່ໃນວັດ ມາຢູ່ໃນວັດ ມາຂໍເປັນສັງກະລີນຳພໍ່ແມ່ຄູອາຈານ ຢູ່ທາງວັດຟອດເວນ ເມືອງຟອດເວນເນາະ ລັດອິນດຽນາ ປະເທດສະຫະລັດອາເມລິກາ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ເພາະວ່າວຽກທີ່ວ່າເຮັດຢູ່ປະຈຳ ຫຼາຍໆຄົນກໍຊິເຫັນເນາະ ເຮັດຢູ່ປະຈຳ ຫຼາຍໆຄົນກໍຄືຊິເຫັນ ແຕ່ວ່າຊ່ວງໜາວມາມັນຈະບໍ່ໄດ້ເຮັດ ຊ່ວງໜາວມາມັນບໍ່ໄດ້ເຮັດເນາະ ເຮັດແຕ່ຍາມເດືອນ 5 ເດືອນ 6 ເດືອນ 7 ຮອດເດືອນ 10 11 ນີ້ກໍແມ່ນປິດໄປ ເລີຍທາງບໍລິສັດເຂົາປິດ ປິດ ມັນບໍ່ມີບ່ອນໄປ ມາຢູ່ວັດບາດນີ້ ອາໄສເປັນສັງກະລີນຳຄູອາຈານເນາະ ເພາະວ່າກ່ອນໜ້ານັ້ນກໍເຄີຍບວດ ເຄີຍໄປມາຫາສູ່ກັນຢູ່. ອັນນີ້ແຫຼະຊີວິດມາເຮັດວຽກເຮັດງານ ພໍ່ແມ່ພີ່ນ້ອງເອີຍ ມາເຮັດວຽກ ເຮົາບໍ່ໄດ້ມີພື້ນຖານຢູ່ພີ້ ປະສົມພາສາກໍບໍ່ໄດ້ ພື້ນຖານຄວາມຮູ້ກໍບໍ່ຫຼາຍ ໃຊ້ເຫື່ອໃຊ້ແຮງເປັນສ່ວນໜຶ່ງ ເຮືອນຊານກໍບໍ່ມີເນາະ ຈັກຊິເຮັດແບບໃດ. ຄັນເວົ້າພາສາໜຶ່ງກໍແມ່ນຕົກງານເນາະ ຕອນນີ້ຕົກງານກໍລໍຖ້າຫາງານໃໝ່ຢູ່ ຫາງານໃໝ່ຍັງບໍ່ທັນໄດ້ຢູ່ເນາະ ຍັງລໍຖ້າໄປເລື້ອຍໆ ບໍ່ຮູ້ວ່າຊິເປັນແບບໃດເນາະ. ຖ້າວ່າຜູ້ໃດໄດ້ເບິ່ງໄດ້ຟັງຄລິບວິດີໂອນີ້ກໍ ຝາກກົດຕິດຕາມ ກົດໄລ ກົດແຊໃຫ້ນຳແດ່ເນາະ ທີ່ວ່າຄົນລາວເຮົາມາໃຊ້ແຮງງານທາງພີ້ ທາງອາເມລິກາເນາະ. ຕົກງານບໍ່ຮູ້ວ່າຊິໄປໃສ ຄັນຄືຢູ່ບ້ານເຮົາມັນຍັງດີເນາະ ຢູ່ບ້ານເຮົາມັນຍັງດີ ດີບ່ອນໃດ ດີບ່ອນວ່າໜຶ່ງ ເຂົ້ານ້ຳເຮົາກໍຊື້ຢູ່ ແຕ່ວ່າອາຫານການກິນເຮົາສາມາດຫາໄດ້ ຫາຊື້ ຫາແບບວິຖີຊີວິດແບບບ້ານເຮົາຫັ້ນນະ ມັນຍັງຈະລ້ຽງຊີບໄດ້ໃນຊ່ວງທີ່ວ່າເຮົາບໍ່ທັນມີງານເຮັດ. ແຕ່ວ່າຄືຢູ່ບ້ານ ຄືມາຢູ່ພີ້ນີ້ ທຸກຢ່າງມັນຕ້ອງໄດ້ໃຊ້ຈ່າຍເປັນເງິນເບິດເນາະ ຖ້າວ່າເຮົາບໍ່ໄດ້ມີອາຊີບ ບໍ່ໄດ້ເຮັດງານປະຈຳນີ້ກໍຊິລຳບາກເນາະ. ເພາະສະນັ້ນແລ້ວ ກໍເລີຍຖືໂອກາດມາອາໄສເພິ່ງບາລະມີຄູອາຈານຢູ່ທາງວັດຟອດເວນ ລັດອິນດຽນາເນາະ. ຖືວ່າແຕກຕ່າງກັນຫຼາຍເນາະ ແຕກຕ່າງກັນຫຼາຍ ພໍ່ແມ່ພີ່ນ້ອງເອີຍ ແຕກຕ່າງຈາກບ້ານເຮົາຫຼາຍ. ຄັນວ່າເຮົາບໍ່ໄດ້ເຮັດວຽກເຮັດງານນີ້ ເຮົາບໍ່ມີງານເຮັດນີ້ ຢູ່ຊື່ໆນີ້ ຖືວ່າເປັນຄົນເລ່ລ່ອນ ຄົນຕົກງານໂລດເດ້. ບໍ່ມີງານເຮັດ ເງິນກໍບໍ່ໄດ້ ລາຍຈ່າຍເຮົາກໍຈະຫຼາຍຂຶ້ນເນາະ ລາຍຈ່າຍເຮົາກໍຈະຫຼາຍຂຶ້ນ. ເພາະສະນັ້ນແລ້ວ ຖ້າວ່າເຮົາມາພີ້ກໍຕ້ອງຂະຫຍັນເຮັດວຽກ ຂະຫຍັນເຮັດວຽກ ເກັບເງິນປະຈຳນະ ບໍ່ໃຫ້ຂາດ. ບໍ່ຄືຢູ່ບ້ານເຮົາ ຢູ່ບ້ານເຮົາມັນສາມາດຫາແບບທຳມະດາໄດ້ ຫາກິນຕາມວິຖີຊີວິດ ລາຍຈ່າຍມັນກໍຊິບໍ່ແພງ. ຢູ່ທາງນີ້ລາຍຈ່າຍມັນຈະແພງຫຼາຍກວ່າກັນ ແຕກຕ່າງກັນຫຼາຍ ພໍ່ແມ່ພີ່ນ້ອງເອີຍ. ຖ້າວ່າມີອາຊີບໝັ້ນຄົງນີ້ກໍຖືວ່າໂອເຄເນາະ ແຕກຕ່າງກັນໄປ. ພາມາເລາະເບິ່ງວັດເພິ່ນ ບັນຍາກາດນີ້ ລັດຟອດເວນ ວັດຟອດເວນ ລັດອິນດຽນາ. ຈັ່ງວ່າບໍ່ຄ່ອຍໄດ້ມາໂພສຄລິບວິດີໂອລົງ ເນື່ອງຈາກວ່າມີບັນຫາເນາະ ໃນການຍ້າຍງານໃໝ່ ຫຍຸ້ງຍາກຫຼາຍ ເລີຍບໍ່ຄ່ອຍມີເວລາໄດ້ມາອັດຄລິບ ມາຖ່າຍວິດີໂອລົງເປັນເວລາ 3-4 ວັນ. ຍ້າຍອອກຈາກບ່ອນເກົ່າ ຫາງານໃໝ່ຍັງບໍ່ທັນໄດ້ຢູ່ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າຊ່ວງນີ້ລຳບາກ ລຳບາກຫຼາຍ ລຳບາກ ກໍເລີຍຍັງດີ້ນລົນຫາງານໃໝ່ຍັງບໍ່ທັນໄດ້ເນາະ. ຄິດວ່າອີກປະມານທິດໜຶ່ງສອງທິດເນາະ ເຂົາຈັ່ງຊິໃຫ້ຄຳຕອບ ແລ້ວກໍມັນກໍຖືກຊ່ວງຊິເຂົ້າປີໃໝ່ ຊິເບິດປີ 2025 ງານກໍຖືວ່າມັນກໍຊ່ວງສະໂລລົງຫຼາຍ ຖືວ່າຫາຍາກເນາະ ຫາຍາກ. ເອົາ ສ່ຳຫັ້ນເດີ ພໍ່ແມ່ພີ່ນ້ອງເດີ ໂອກາດໜ້າຊິມາຖ່າຍຄລິບວິດີໂອໃຫ້ໃໝ່. ບາຍບາຍ ບາຍບາຍ.